ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ກໍຂໍຝາກເຖິງພີ່ນ້ອງເຊື້ອຊາດລາວ, ໂດຍສະເພາະຜູ້ທີ່ອາໄສຢູ່ຕ່າງປະເທດ ທີ່ໄດ້ມີໂອກາດຫຼົບລາວຕ່າວຄືນມາປະເທດລາວຂອງພວກເຮົາ. ບໍ່ວ່າພວກທ່ານນັ້ນຈະກັບມາປະເທດລາວດ້ວຍຮູບການໃດກໍແລ້ວແຕ່, ທີ່ສຳຄັນຂໍໃຫ້ພວກທ່ານປະຖິ້ມແນວຄິດແບບເດີມໆ ແລະ ຄວາມຂົມຂື່ນຂອງພວກທ່ານນັ້ນໄວ້ຢູ່ທີ່ສະຫະລັດອາເມລິກາ ຫຼືວ່າໄວ້ຢູ່ຕ່າງປະເທດທັງໝົດ. ຂ້າພະເຈົ້າເຊື່ອແນ່ວ່າບໍ່ມີປະເທດໃດຈະອົບອຸ່ນ ແລະ ຕ້ອນຮັບພວກທ່ານໄດ້ດີເທົ່າກັບປະເທດລາວອີກແລ້ວ. ການກັບມາປະເທດລາວຂອງພວກທ່ານນັ້ນ ຖືເປັນການເລີ່ມຕົ້ນຊີວິດໃໝ່ ແລະ ການກັບມາປະເທດລາວນັ້ນກໍບໍ່ແມ່ນເລື່ອງທີ່ໜ້າຢ້ານກົວແຕ່ປະການໃດ. ໃນໄລຍະທີ່ພວກທ່ານດຳລົງຊີວິດຢູ່ໃນຕ່າງປະເທດນັ້ນ, ບໍ່ວ່າຈະເປັນຢູ່ອາເມລິກາ, ຝຣັ່ງ, ອັງກິດກໍແລ້ວແຕ່, ພວກທ່ານໄດ້ທຳໂຕເສເພອີເລເກນັງ ແລະ ຖືກຕັດສິນໃນຄະດີໜັກໆ ຫຼື ເບົາກໍແລ້ວແຕ່. ແຕ່ເມື່ອພວກທ່ານໄດ້ກັບລາວຕ່າວຄືນມາປະເທດລາວຂອງພວກເຮົາແລ້ວ, ກໍຂໍໃຫ້ພວກທ່ານເລີ່ມຕົ້ນຊີວິດໃໝ່, ຂໍໃຫ້ກາຍເປັນພົນລະເມືອງດີຂອງ ສປປ ລາວ. ຈົ່ງຕັ້ງໜ້າຕັ້ງຕາທຳມາຫາກິນ, ຫາລ້ຽງຊີບດ້ວຍຄວາມສຸດຈະລິດ, ຢ່າສ້າງຄວາມເດືອດຮ້ອນ ຫຼື ສ້າງຄວາມວຸ່ນວາຍໃຫ້ແກ່ສັງຄົມລາວເປັນເດັດຂາດ. ທີ່ສຳຄັນ, ຫ້າມເຄື່ອນໄຫວໃນລັກສະນະຕໍ່ຕ້ານລັດຖະບານ, ຕໍ່ຕ້ານລະບອບການປົກຄອງຢ່າງເດັດຂາດ. ຖ້າບໍ່ດັ່ງນັ້ນແລ້ວ, ພວກທ່ານກໍຄົງຈະຄາດເດົາອອກວ່າ ຜົນຕາມມາຈາກການກະທຳຂອງພວກທ່ານນັ້ນ ມັນຈະລົງເອີຍແບບໃດ. ໃນຄວາມເປັນຈິງແລ້ວ, ການກັບມາປະເທດລາວຂອງພວກທ່ານນັ້ນ ມັນບໍ່ແມ່ນເລື່ອງທີ່ໜ້າຢ້ານກົວດັ່ງທີ່ພວກທ່ານຄິດແມ້ແຕ່ໜ້ອຍດຽວ. ປະເທດລາວ, ຄົນລາວເປັນຄົນໃຈດີ, ມັກຢູ່ແບບສະຫງົບ ແລະ ລຽບງ່າຍ. ທີ່ສຳຄັນ, ປະເທດລາວຂອງພວກເຮົານັ້ນ ຍັງມີໂອກາດອີກຫຼາຍທີ່ຄອຍຖ້າພວກທ່ານມາເກັບກ່ຽວ. ຂໍພຽງແຕ່ພວກທ່ານມີຄວາມດຸໝັ່ນຂະຫຍັນພຽນ, ໝູນໃຊ້ຄວາມຮູ້ຄວາມສາມາດ ແລະ ປະສົບການທີ່ພວກທ່ານມີຢູ່ໃນຕ່າງປະເທດນັ້ນ ມາປັບໃຊ້ໃນຊີວິດປະຈຳວັນຂອງພວກທ່ານໃນປະເທດລາວ. ຂ້າພະເຈົ້າເຊື່ອແນ່ວ່າ ຈາກຄວາມດຸໝັ່ນຂະຫຍັນພຽນຂອງພວກທ່ານ ຈະເຮັດໃຫ້ພວກທ່ານບໍ່ອົດຕາຍຢ່າງແນ່ນອນ. ປະເທດລາວຂອງພວກເຮົານັ້ນ ບໍ່ເຄີຍມີຂ່າວວ່າຄົນບໍ່ມີເຮືອນຢູ່ ຫຼື ບໍ່ມີທີ່ພັກພາອາໄສ ແລະ ກໍເຊັ່ນດຽວກັນ, ບໍ່ເຄີຍມີຂ່າວວ່າຄົນອົດຕາຍຍ້ອນບໍ່ມີອາຫານກິນ. ແຕ່ສິ່ງທີ່ຈະເຮັດໃຫ້ພວກທ່ານຕາຍນັ້ນກໍຄື ຄວາມກຽດຄ້ານ ແລະ ການບໍ່ຍອມປັບປ່ຽນ ຫຼືວ່າປັບໂຕເອງເຂົ້າກັບສະພາບແວດລ້ອມໃໝ່ນັ້ນເອງ. ພວກທ່ານຈົ່ງຈຳໄວ້ວ່າ ອາເມລິການັ້ນມາຮອດເວລານີ້ແມ່ນບໍ່ເອົາພວກທ່ານແລ້ວ, ບໍ່ວ່າຈະໝົດປະໂຫຍດຈາກການນຳໃຊ້ ຫຼື ແນວໃດກໍແລ້ວແຕ່. ແຕ່ເມື່ອພວກທ່ານມາຮອດປະເທດລາວ, ເຊິ່ງເປັນປະເທດບ້ານເກີດເມືອງນອນ ແລະ ເປັນປະເທດບັນພະບຸລຸດຂອງພວກທ່ານແລ້ວ, ກໍຕ້ອງເປັນຄົນດີ. ຄວາມດີຂອງພວກທ່ານນັ້ນຈະເຮັດໃຫ້ພວກທ່ານຢູ່ລອດ ແລະ ດຳລົງຊີວິດຢູ່ໃນປະເທດລາວໄດ້ຢ່າງມີຄວາມສຸກ ພາຍໃຕ້ທຸງຊາດລາວວົງເດືອນຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.